ປິມຟ້ານະ ສະບາຍດີກ້ອງແມ ສະບາຍດີກ້ອງ. ໄປຫຼິ້ນໃສມື້ນີ້? Where you want to go? ຮະ? ສະບາຍດີກ້ອງ ກ້ອງຍິ້ມໃສ່ແດ່ ຍິ້ມໃສ່ກ້ອງແດ່ແມ ຍິ້ມໃສ່ກ້ອງແດ່ແມ. ນາງສາວປິມຟ້າ ທາງໃນກັນ ຫ້ອງຮັບແຂກ. ດຽວພາໄປເບິ່ງຫ້ອງນ້ຳ ຫ້ອງນີ້ເປັນເປື້ອນໜ້ອຍໜຶ່ງ. ສະບາຍດີ ຣີວິວເຮືອນມາເລີຍ. ວ້າວ ກັບມາຢູ່ລາວແລ້ວ ມາບ້ານສວນ ຫາກໍເຮັດໃໝ່ແລ້ວແລ້ວ. ຢາຮູ ສະບາຍດີເອີຍ ສະບາຍດີເອີຍ ມາ ມາ ມາແລ້ວ. ສະບາຍດີປິມຟ້າ ສະບາຍດີປິມຟ້າ. Alexa stop. ນີ້ກໍໃສ່ Alexa ເຮືອນສະໄຕໂມເດີນ ສອງຫ້ອງນອນ ສອງຫ້ອງນ້ຳ. ອັນນີ້ແມ່ນເຮືອນຄົວ ບິວອິນສະເພາະເລີຍ ເຄົາເຕີໃຫຍ່ ບ່ອນອາບນະ ບ່ອນລ້າງຖ້ວຍ. ເປົ້າໝາຍກໍຢາກໃຫ້ເຫັນວິວ ຈຶ່ງບໍ່ເຊື່ອ. ດິນເຮົາປະມານ 2 ໄຮ່ປາຍ. ທາງນອກກຳລັງຊິປູກຜັກ ປູກຜັກ ຜັກກາດເນາະ ເຮັດເປັນອໍແກນິກ ປະສົມປະສານເນາະ. ຫາກໍຕິດຕັ້ງລະບົບນ້ຳແລ້ວ ດຽວພາລົງໄປເບິ່ງ ດຽວພາເບິ່ງທາງໃນກ່ອນເນາະ. ໃນກໍປະມານນີ້ແຫຼະ ຫ້ອງນ້ຳຢູ່ເບື້ອງນີ້ ແລ້ວກໍເບື້ອງນັ້ນ ມີອອກແບບ. Hello Hello ພິມຟ້າ ພິມຟ້າ ເລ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 . ເຮີ້ຍ ສະບາຍດີກ້ອງເອີຍ ສະບາຍດີ ສະບາຍດີກ້ອງ ສະບາຍດີກ້ອງ. ເອີຍ ບູເນາະ 7 ເດືອນແລ້ວ ເດືອນ 7 ຈະໄດ້ກັບໄປອັງກິດຄືນ. ດຽວນີ້ຢູ່ລາວ ເຮືອນເຮົາຈະເປັນຊົງແບບຊົງຄືຄອນເທນເນີ ຊົງບລັອກ. ອັນນີ້ຍັງວ່າຊິບໍ່ໄດ້ເຮັດຫຍັງເທື່ອນີ້ ວ່າຊິເຮັດບ່ອນຈອດລົດຢູ່ນີ້ ຫາກໍເຮັດສ້ວມທາງຫຼັງແລ້ວ ເອົາດິນມາຖົມເນາະ. ອັນນີ້ມັນຈະເປັນພວກສວນຜັກເນາະ. ເບື້ອງນີ້ຈະປູກຜັກ ຕົ້ນດາວເຮືອງ ໃສ່ສະປຣິງເກີຕໍ່ໄປ ຕໍ່ໄປ. ອັນນີ້ປູກຜັກ ເບິ່ງນີ້ ອໍແກນິກ ສະປຣິງເກີໃສ່ ແລ້ວກໍເປີດນ້ຳໃສ່ ຫຍ້າກຳລັງຂຶ້ນ. ເອີ ໜ້າຈະປະມານອີກ 2-3 ມື້ກະຫວ່ານລະເນາະ. ກຳລັງສັ່ງເມັດພັນ. ອັນນີ້ກໍຊິປ່ຽນໃໝ່ ເປື້ອນແຮງ ຫຍ້າເຕັມຢູ່. ນີ້ມັນຈະເປັນທາງໜ້າເຮືອນຂອງເຮົາເນາະ ເນັ້ນແກ້ວ ເຮັດເອງ ແຕ່ໃຫ້ຄົນອອກແບບໃຫ້ ແຕ່ວ່າສັ່ງສ້າງເອງ. ສາຍໂມເດີນ ຍັງບໍ່ແລ້ວເດ້ນີ້ ຍັງຊິເຮັດ ເອົາໄມ້ມາເປັນຫຼັກໆໆ ແລ້ວກໍຊິຕີໃສ່ ຕີໃຫ້ມັນເປັນໂຊນເຮືອນ. ອັນນີ້ກໍເປັນໂຊນຜັກເນາະ. ປະມານເດືອນໜຶ່ງກໍໄດ້ເກັບລະ ຖ້າວ່າຫວ່ານຊ່ວງນີ້ ເພາະວ່ານ້ຳເຮົາມີເດ້ ແລ້ວກໍດິນເຮົາເປັນດິນສວນສະເພາະນະ ຢູ່ແຖວແຄມຂອງ ແລ້ວມັນຈະດິນອ້ວນຊຸຍເນາະ. ຢູ່ແຖວນີ້ເຂົາເຈົ້າກໍປູກຜັກເບິດແຫຼະ ປູກຜັກປູກຫຍ້າເບິດແຫຼະ. ເອີ ເຮົານີ້ ເສດຢູ່ແລ້ວເນາະ ແລ້ວກໍຢາກມາປຸກເຮືອນຢູ່ໃກ້ລານຜັກ ໃກ້ສວນເນາະ ກໍເລີຍວ່າມາຊື້ ເປັນໃຈຊື້. ຕະກີ້ບໍ່ມີຫຍັງເລີຍ ນີ້ເປັນສວນຜັກເລີຍ ມາບຸກເບີກໃໝ່ໝົດ ສວນຜັກ ບຸກເບີກໃໝ່. ອັນນີ້ກໍເປັນຫ້ອງເຮົາ ຫ້ອງເຮົານີ້ຈະສາມາດເຂົ້າທາງນີ້ກໍໄດ້ ເຂົ້າທາງນັ້ນກໍໄດ້ ແລ້ວຈະໄດ້ປິດໄວ້ກ່ອນເນາະ. ຫ້ອງກໍບໍ່ໃຫຍ່ ກໍພໍຢູ່. ແລ້ວດຽວນີ້ເບື້ອງນີ້ກໍຊິວ່າ ຈັກຊິເຮັດຫຍັງໂຕນີ້ ເຮັດອ່າງນ້ຳບໍ່ ຫຼືວ່າເຮັດຫຍັງ ຕອບໃຫ້ແດ່. ແຕ່ວ່າຊິເຮັດຄອກໄກ່ໄວ້ຢູ່ເບື້ອງນັ້ນ ກິນໄກ່ ກິນໄຂ່ມັນ ລ້ຽງໃຫ້ລູກເບິ່ງ. ອັນນີ້ເປັນຫ້ອງຮັບແຂກ ຫ້ອງຮັບແຂກຢູ່ນີ້ ເຂົ້າຫ້ອງນີ້ກໍໄດ້ ຫ້ອງນ້ອຍ ມັນເປື້ອນ ອັນຫ້ອງຮັບແຂກດຽວນີ້ບໍ່ໄດ້ອັນມ້ຽນຫຍັງມັນເທື່ອ ເຫັນບໍ່? ເຂົ້າມາກັບອັນນັ້ນໜ້ອຍໜຶ່ງ ສະອາດໜ້ອຍໜຶ່ງ. ຣີວິວບ້ານເມຍ ນີ້ແມ່ນທາງຫຼັງ ທາງຫຼັງຍັງບໍ່ແລ້ວເທື່ອ ທາງຫຼັງຍັງບໍ່ແລ້ວເທື່ອ. ມັນຈະເປັນແບບຊີ້ ທາງຫຼັງ ທາງຫຼັງບໍ່ແລ້ວເທື່ອ. ເຮົາຊິໃຫ້ເຂົາເຈົ້າມາຂຸດເປັນຮ່ອງນ້ຳ ແລ້ວກະຖົມໃຫ້ມັນພຽງກັນ ເອົາຂີ້ຫີນມາໃສ່. ບ້ານເຮົານີ້ ແຕ່ກີ້ບໍ່ມີຮອດໄຟ ເອົາໄຟເຂົ້າ ເອົານ້ຳເຂົ້າ ເບິດທຸກຢ່າງເນາະ. ອັນນີ້ມັນຈະເປັນ ເຮົາເຮັດລະບົບນ້ຳຮ້ອນຢູ່ນອກ ຕໍ່ໄປເປັນສາຍເນາະ. ວ່າຊິປູພື້ນເນາະ ຍັງຕັດສິນໃຈຢູ່ວ່າຊິເອົາກະໂລ້ ຫຼືວ່າເອົາອີ່ຫຍັງດີເນາະ. ໜ້າຈະເອົາກະໂລ້ ແຕ່ວ່າຢາກແພງໜ້ອຍໜຶ່ງ ຄ່າສ້າງກໍແພງເນາະ. ອັນນີ້ແມ່ນ ນີ້ກໍເຮັດສວນຜັກອໍແກນິກຄືກັນ. ຍັງຕັດສິນໃຈຢູ່ວ່າຊິປູກຫຍັງ ວ່າຊິປູກເຄວ ໄດ້ບໍ່ເຄວ ໂອກາດບ້ານເຮົາ ແຕ່ວ່າຊິປູກນີ້ກ່ອນ ມາໄດ້ເນາະ. ປູກເບິດທຸກຢ່າງຫັ້ນແຫຼະ. ຊ່ວງນີ້ຫາກໍມາແຕ່ອັງກິດ ກະປະມານເກືອບຊິໄດ້ 2 ອາທິດແລ້ວລະ. ກະຊ່ວງນີ້ກໍເປັນຊ່ວງບຸກເບີກ ມາຮອດ 2 ອາທິດ ຊັ້ນຈະໄປຫຼາຍ ມີແຕ່ຄ່ອຍໆເປັນຄ່ອຍໄປ ເປັນຫຍັງຈະໄດ້. ນີ້ກໍເປັນທາງໜ້າສວນ ທາງໜ້າບ້ານ ເຮົາຊິເຮັດທາງລົງໄປທາງນີ້ ທາງລົງໄປ. ປູພື້ນຊີມັງນີ້ຈັກຊິແພງເຕີບຢູ່ ແຕ່ວ່າຊິເອົາຊາຍມາຖົມກ່ອນ ໃຫ້ມັນພຽງກັນກ່ອນ ພຽງກັນແລ້ວຊິຮື້ອອກເບິດເລີຍ ທີນີ້ເປື້ອນເບິດ. ປະມານພຸ້ນແຫຼະ ປະມານຊ່ວງແລ້ວປີໃໝ່ພຸ້ນແຫຼະ ຈຶ່ງຊິເລີ່ມບຸກເບີກ ຜັກປູກ. ແຕ່ກີ້ເຮົາກໍເສຍເງິນຫຼາຍກັບກໍ່ຮົ້ວເດ້ ເກືອບເບິດ ເກືອບ 50 ປາຍລ້ານ ກໍ່ຮົ້ວ ທັງຄ່າສ້າງ ທັງອຸປະກອນ ແພງ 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 ແພງ. ຊ່ວງນີ້ເຮັດຫຍັງ ຖ້າຜູ້ໃດເຮັດເຮືອນຊ່ວງນີ້ແມ່ນຍອມຮັບແຫຼະ ຄວາມແພງນະ. ວ່າຈະເລື່ອງປາເກ້ ເລື່ອງໄມ້ ປີລະຊິເອົາກະໂລ້ ແຕ່ວ່າຢາກໄດ້ເປັນຟີລລິ້ງໄມ້ ກໍເລີຍວ່າຕັດສິນໃຈເອົາໄມ້ ໄມ້ SPC ມີບໍລິສັດມາຕິດຕັ້ງໃຫ້ເບິ່ງ. ຕູ້ເຢັນ ຕູ້ເຢັນເຮົາໄປໃສເຮົາກໍຊື້ອັນນັ້ນມາໃສ່. ເຮືອນຄົວຫວຽດມາເຮັດຄັກດີ ມີໝົດທຸກຢ່າງ ເຕົາອົບກໍມີ ອັນນີ້ກໍມີ ອັນດູດອັນຄວັນກໍມີ. ແລ້ວກໍເຫັນແຕ່ວິວ ປະມານນີ້ແຫຼະທີມງານ. ດຽວຜັກຂຶ້ນແລ້ວຊິຖ່າຍເບິ່ງໃໝ່ເນາະ. ບາຍບາຍ.